ແມ່ນເບິດເລີຍ ເອົາມາຂົນຊ່ອຍກັນ. ຄ່ອຍໆເດີ ຄ່ອຍໆ ໄດ້ບໍ່? ບໍ່ໄດ້ນະ ເຖົ້າ ບໍ່ໄດ້ ບໍ່ໄດ້ເຈົ້ານະ. ເອົາໄປເບິດເລີຍ ຜູ້ ຜູ້ ຍາຍພຸ້ນ ນ້ອງໆໆ ໄປແລ້ວ. ປາແດກ ຄ່ອຍໆເດີ ຮຶດ ຮຶດ ໄອ້ດອກເນື້ອຢູ່. ຂໍເຂົ້າແດ່ ບໍ່? ຂໍເຂົ້າແດ່ ເຮົາບໍ່ມີເຂົ້າກິນ. ບໍ່? ເອົາແຕ່ເຂົ້າບໍ່? ໂດຍ. ເງິນເອົາບໍ່? ເອົາ. ເຮີ້ຍ ຄ່ອຍໆ ໂອ້ ໂອເຄ. ໄມ້ຕະກູ ໃຫ້ກວດຊື້ເຄື່ອງມາຂາຍ ຊ້ຳຊິກິນບາດນີ້ ເອົ້າ ສະຜົມໃຊ້ໄດ້ປະມານປີໜຶ່ງ. ລັງໜຶ່ງເລີຍ ຊື້ໃຫ້ເບິດລັງເລີຍ. ກິນໄດ້ປະມານປີໜຶ່ງ. ມູໂລເລີຍ. ມູໂລເລີຍ. ຊັກເຄື່ອງອັນນີ້ ກັບຊັກເຄື່ອງນີ້ກະລັງໜຶ່ງ. ຊັກເສື້ອຜ້າ. ດີໃຈບໍ່? ດີໃຈເນາະ. ມີເງິນມາໃຫ້ພ້ອມ. ເພິ່ນຜູ້ໃຫຍ່ໃຈດີ. ໂອເຄ ແລ້ວກະເງິນນີ້ຫັ້ນໃຫ້ປັນກັນໃຊ້ເດີ. ປັນລູກປັນຫຼານໃຊ້ນຳກັນນີ້ແຫຼະ ບໍ່ແມ່ນວ່າໃຫ້ໃຊ້ຜູ້ດຽວໄດ້ເດີ. ໃຊ້ນຳກັນເດີ. ມີຫຍັງຈຳເປັນກະໃຊ້ນຳກັນເດີ. ຜູ້ໃຫຍ່ໃຈດີເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນຂຽນມາບອກວ່າຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ຢູ່ທາງແຂວງບໍ່ແກ້ວ. ຢູ່ທາງແຂວງບໍ່ແກ້ວ. ໂດຍ. ເມືອງຕົ້ນເຜິ້ງວ່າເຈົ້າ. ເມືອງຕົ້ນເຜິ້ງ. ໂດຍ. ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ. ໃຫ້ຢູ່ດີມີແຮງ. ໃຫ້ໂຊກໃຫ້ໝານ. ໃຫ້ໂຊກໃຫ້ໝານ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ໃຫ້ໄດ້ສິ່ງນັ້ນ. ໃຫ້ໄດ້ສິ່ງນັ້ນ. ສົມຄວາມປາດຖະໜາ. ສົມຄວາມປາດຖະໜາ. ສາທຸ. ສາທຸ. ສາທຸເດີຍາຍເດີ. ຈົນເວົ້າບໍ່ອອກແຫຼະ. ດີໃຈບໍ່? ລົດບໍ່? ແອດໆມາລະ. ເຈົ້າ ເອົາ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ. ຕອນນີ້ເຮົາກະກຳລັງຊິເຂົ້າໄປໝູ່ບ້ານທີ່ເປັນຜູ້ໂຊກດີວ່າຊັ້ນຊະ. ຄລິບນີ້ກໍຖືວ່າຕໍ່ຈາກຄລິບທີ່ບ່າວລີໄປຊື້ເຄື່ອງຊ່ອຍນ້ອງຫຼ້າເພິ່ນ ຊ່ອຍນ້ອງໄຊ ພີ່ນ້ອງເອີຍເນາະ. ແລ້ວກໍຊິເອົາມາມອບໃຫ້ ອັນນ່າ ຜູ້ໂຊກດີເພິ່ນເນາະ. ສຽງລົດ ຜູ້ໂຊກດີທີ່ໄດ້ຮັບເຄື່ອງຢ່າງລົ້ນຫຼາມ ຢ່າງຫຼວງຫຼາຍ ແລ້ວກໍມີເງິນພ້ອມກ້ອນໜຶ່ງ ຄືແມ່ຕູ້ ແມ່ຕູ້ແຂ້ວວອງ ແມ່ຕູ້ທີ່ບ່າວລີໄປກັບນ້ອງໄຊ ນ້ອງເພັດມື້ນັ້ນນະ. ພີ່ນ້ອງໜ້າຊິພໍຮູ້ຢູ່ ທີ່ວ່າທີ່ພໍ່ຕູ້ລາວມີເມຍສອງຄົນນະ ທີ່ຜູ້ໜຶ່ງຕາບອດ ຕາລາວບໍ່ດີຫັ້ນນະ. ຢູ່ທາງໜ້ານີ້ແຫຼະ ບ້ານລາວ ພີ່ນ້ອງເອີຍເນາະ. ບ່າວລີມາເປີດຄລິບຢູ່ທາງເຂົ້າ ຊິເຫັນກັບພູລູກໃຫຍ່ໆ ພີ່ນ້ອງເອີຍເນາະ. ຄືບ່າວລີເວົ້າຫັ້ນແຫຼະ ມີເອື້ອຍໃຈດີທ່ານໜຶ່ງ ເພິ່ນຢູ່ທາງ ເພິ່ນເປັນຄົນລາວເຮົານຳກັນນີ້ແຫຼະ. ດຽວບ່າວລີຊິໄປອ່ານຊື່ເພິ່ນຢູ່ທ້າຍໆຄລິບ. ເພິ່ນຝາກເງິນມາ 30,000 ບາດ ແລ້ວບ່າວລີມາແລກເປັນເງິນກີບກໍປະມານ 20 ລ້ານໜ້ອຍໆ. ດຽວບ່າວລີມາຊື້ເຄື່ອງຮ້ານນ້ອງໄຊມາພີ້ລະ. ຊື້ເຄື່ອງຮ້ານນ້ອງໄຊນີ້ກໍຖືວ່າ ໂອ້ ເບິດໝື່ນໜ້ອຍໆ ພີ່ນ້ອງ ເບິດໝື່ນກວ່າບາດນີ້ ແບບຈັດໜັກຈັດເຕັມນະ ແປ້ງນົວເປັນລັງເລີຍ ແລ້ວກະແຟັບກໍເປັນລັງເນາະ ເຂົ້າສີ່ກະສອບ ຫຼືວ່າ 200 ໂລ ມີນົມມີຫຍັງໄປຝາກເດັກນ້ອຍນີ້ ເຂົ້າຕົ້ມເຂົ້າໜົມແບບຈັດເຕັມ ພີ່ນ້ອງ. ແລ້ວກະເຫຼືອເງິນອີກ ເຫຼືອເງິນອີກ 10 ປາຍລ້ານ ຊິເອົາໄປໃຫ້ລາວ ເປັນເຈດຕະນາ ເປັນເຈດຕະນາຂອງເພິ່ນ ເປັນເຈດຕະນາຂອງເພິ່ນ ເພິ່ນວ່າໃຫ້ມອບໃຫ້ເລີຍ. ຫຼັງເຫຼືອຈາກຊື້ເຄື່ອງນັ້ນແມ່ນຍັດໃຫ້ລາວໄວ້ໃຊ້ໄວ້ຈ່າຍຫັ້ນນະ. ກໍໂອ້ ດີໃຈນຳແຮງ ບ່າວລີກໍໄດ້ເນາະ. ເງິນ 30,000 ບໍ່ແມ່ນເງິນໜ້ອຍໆເດ້ພີ່ນ້ອງເອີຍເນາະ. ໄປ ເອົາລະ ບ່າວລີກະເດີນທາງມາກັບນ້ອງຫຼ້າເພິ່ນ ໃຫ້ນ້ອງເພິ່ນໄປແປພາສາໃຫ້ນ້ອງໄຊ ມານຳກັນສອງຄົນມື້ນີ້ກໍໄດ້. ໄປ ເຮົາເຂົ້າໄປເດີນທາງໄປນຳກັນ. ພູງາມແຮງພີ່ນ້ອງເອີຍເນາະ. ໂອ້ ພູ ທຳມະຊາດອັນແບບງົດງາມ ພູ ສ່ອງໄປທາງພຸ້ນກະມີແຕ່ພູເດ້ພີ່ນ້ອງເອີຍ. ພຸ້ນກະ ເຫັນບໍ່? ເຕັມຢູ່. ໄປ ຮ້ອນແຮງ ໄປ ໄປ ໄປ. ບໍ່ໃສ່ເສື້ອ. ມາ ລົດມັນຊິແບບວ່າສຽດໜ້ອຍໜຶ່ງພີ່ນ້ອງ ບໍ່ເລີຍຈອດໄວ້ຫັ້ນ ມັນຈະ ມັນຂູດ ພໍດີຫອມ. ມາຮອດແລ້ວ ຢູ່ພ້ອມກັນມື້ນີ້ເນາະ. ລາວວ່າມື້ກີ້ຂ້ອຍເຫັນ ລາວວ່າລາວເຫັນລົດລາວຢູ່ເຮືອນຂ້ອຍ ລາວວ່າ. ເຈົ້າມາແຕ່ໃສ? ໄປປ່າຊິແຫຼະ ຕາເດີມາເຮີມ. ເມືອໄປຊົງນາງນະ ໄປຊົງນາງ ໂອ້. ລະບໍ່ນັ້ນ ໄປສົ່ງນາງ ຄືໄປສົ່ງເຈົ້າສາວ. ສະບາຍດີ. ສະບາຍດີເຈົ້າ. ຈ້າໂລຍແລ້ວບໍ່? ກິນເຂົ້າແລ້ວບໍ່? ຍັງ. ມື້ເຊົ້າກິນເຂົ້າກັບຫຍັງ? ໄປສົ່ງນາງ ໄປສົ່ງນາງກໍໄດ້ກິນລາບຊີ້ນລະວ່າແຕ່ເກົ່າ. ຊີ້ນ. ຄືຜູ້ນີ້ແຫຼະ ຄືພໍ່ຕູ້ນີ້ລາວມີເມຍສອງຄົນພີ່ນ້ອງ. ຜູ້ນີ້ເມຍສຸດ ຜູ້ນີ້ເມຍກົກນະ. ກໍຊິວ່າງ່າຍໆ ກໍໄດ້ຢູ່ນຳກັນ ຢູ່ນຳກັນເບິດສອງພີ່ນ້ອງເອີຍເນາະ. ຊື້ເຄື່ອງມາໃຫ້ເດີ. ເຈົ້າ. ຊື້ເຂົ້າຊື້ຫຍັງມາໃຫ້. ເຈົ້າ. ເຈົ້າ. ປ້າ ອີປ້າຕັ້ງຂ້ອຍປະກຣາງເດົາໄອ້ແມ່ປ້າ. ປ້າເອັດເອົາມາປະກຣາງ. ແຕ່ເອົານະຍະຄືເອົານະຍະປ້າເທົ່າອັນໃນແມ່ສຳພາດອັນນັ້ນ. ປ້າໄມ່ໄປເອົາມາແຕ່ປະລຸກເດັກ ປ້າເອົາຕູ. ລາວວ່າຊິໄປເອົາລູກລາວກ່ອນ. ໄປເອົາມາ ໄປບອກມາ ໃຫ້ເພິ່ນໄປມາຍົກຊ່ອຍກັນ. ປະລຸກເດັກເດ້ ປະລຸກເດັກເດ້. ໄມ່ອັດໃນ ໄມ່ອັດໃນ. ປ້າ ຫູບໍ່ຄ່ອຍໄດ້ຍິນບໍ່? ເຈົ້າກໍຕຶງຄືກັນ ຫູກໍໄດ້. ເຈົ້າກໍບໍ່ຄ່ອຍໄດ້ຍິນຄືກັນ. ບໍ່ແຈ້ງເຕະຄືກັນຄືນະ. ລາວວ່າດີເພິ່ນເອົາເຂົ້າມາໃຫ້ ເຮົາບໍ່ມີເຂົ້າກິນ ລາວວ່າ. ເຂົ້າເບິດແລ້ວ. ໝົດແລ້ວກິນ. ບໍ່ຕ້ອງຫ່ວງ. ເຈົ້າ. ມື້ນີ້ຊື້ມາໃຫ້ສີ່ສອບ. ເຈົ້າ. 200 ໂລ. ເຈົ້າ. ມີເຈົ້າງົນເຫຍໂປນບ່າວ. ຊ່ຳຊິກິນເດີ. ເຈົ້າ ເຈົ້າ ເຈົ້າ. ສອບ 50 ໂລໄດ້ຈັກມື້? ເຈົ້າ. ໄດ້ຈັກມື້ 50 ໂລ? 10 ໂລບໍ່? ໝູເປົ່າເຊະ. ໝູເປົ່າຄືເບິ່ງລະຫວ່າງກະນີ້ຄືໃສ່ຮະ ລະວ່າເຄິ່ງເດືອນເປົາໜຶ່ງ. ກະແມ່ນແຫຼະ ລະບ່າວເວົ້າຖືກແລ້ວ ກະໄດ້ 2 ເດືອນ ສີ່ສອບ. ບໍ່ ເປົາໜຶ່ງເຄິ່ງເດືອນ. ອັນນັ້ນແຫຼະ ສີ່ສອບກໍໄດ້ 2 ເດືອນ. ແປນຕາຍ. ສະແດງວ່າສອງສອບນີ້ໄດ້ຢູ່ເດືອນໜຶ່ງເນາະ. ເຈົ້າ. ໂອເຄ. ເຈົ້າ. ເພາະວ່າລາວມີລູກໃພ້ ເຈົ້າ ລູກຊາຍຢູ່ນຳກັນ ມີລູກນ້ອຍ ຫຼານນ້ອຍອີກຜູ້ໜຶ່ງເດ້. ມີແຕ່ຍາຕັ້ງ ຍາຕັ້ງກັບນາຍອັນເລືອກໆນະ. ເລືອກໆເນາະ ເນາະ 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 ຖ່າຍໄດ້. ໂອເຄ ເພາະວ່າອັນນີ້ແຫຼະ ຕົວນີ້ແຫຼະເປັນສະພາບເຮືອນລາວພີ່ນ້ອງ ເປັນສະພາບເຮືອນຊານຂອງລາວຢູ່ນະ. ເປັນຝາ ເບິ່ງກ່ອນເດີ ບໍລິເບິ່ງກ່ອນ ເປັນຝາສັງກະສີ ເອົາສັງກະສີໃສ່ເປັນຝາ. ອັນສັງກະສີຕົວເທິງເຈົ້າຫາກະປ່ຽນບໍ່? ບໍ່ ສັງກະສີໝົດບ້ານນີ້ຊ່ວຍຂ້ອຍນີ້ນະ. ຊ່ອຍເຈົ້າ. ຄົນທຸກຄົນຍາກ ອັນນີ້ເຮັດເຮືອນກໍໝົດບ້ານນີ້ເດ້ ເຮັດເຮືອນນີ້ ເພິ່ນຊ່ອຍ. ເຮັດຊ່ວຍຂ້ອຍ. ເວົ້າງ່າຍໆແຫຼະ ທາງບ້ານເພິ່ນແຫຼະໂຮມກັນລະມາຊ່ອຍເຈົ້າ. ເຈົ້າ ເຈົ້າ. ລາວບໍ່ມີນະ. ເຈົ້າ. ເອົາມາໃຫ້ເຈົ້າ. ຄືຕະແບະເດີ. ບໍ່ນົບກໍໄດ້ ເອົາລົງໂລດ ມືນະ ບໍ່ລົງກໍໄດ້. ເອົາລົງໂລດ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ຂະໜາດໄຊຢູ່ນຳເດ້ນີ້. ເຄີຍບອກໃຫ້ເອົາລົງ. ພໍດີແລ້ວນີ້ບໍ່? ໄປ ໄປນຳກັນເລີຍ ໄປ ມາ ມາພີ້ ມາຍົກເຄື່ອງ. ສະບາຍດີເດີ ນ້າບ່າວເດີ. ໂອເຄ ໂອເຄ ມາ ມາ ເຮົາຊື້ເຄື່ອງມາໃຫ້. ປຶບ ໂອເຄ ແມ່ນເບິດເລີຍ. ແມ່ນເບິດເລີຍ ເອົາມາຂົນຊ່ອຍກັນ. ຄ່ອຍໆເດີ ຄ່ອຍໆ ໄດ້ບໍ່? ບໍ່ໄດ້ນະ ເຖົ້າ ບໍ່ໄດ້ ບໍ່ໄດ້ ເຈົ້ານະ ບໍ່ໄດ້ ບໍ່ໄດ້. ບໍ່ ໂອ້ ໄປແລ້ວ ໃຫ້ລູກຊາຍມາແບກເອົາ. ວ່າມື້ອັນໃຊ່ ດອກບານກະຊອກ. ຂົນໂຕມັນເບົານີ້ໄປ ນີ້ໆ ຂົນໂຕມັນເບົານີ້ໄປ ໃຫ້ລາວຂົນໄປ. ໂຕນີ້ໂຈມໄດ້ນີ້. ໂຈມໄປ ໂຈມໄປ ໂຈມໄປກ່ອນ. ໃສ່ຂຶ້ນເທິງໄປນະ ຂຶ້ນເທິງໄປ. ແມ່ນເບິດຫັ້ນແຫຼະ ໃຫ້ເບິດເລີຍ ໃຫ້ເບິດເລີຍ. ນາຍແປ້ງນົວ ເອົາໄປເບິດເລີຍ ຜູ້ຍາຍພຸ້ນ ນ້ອງໆໆ ໄປລະ. ແປ້ງນົວ ກິນໄດ້ຢູ່ປະມານປີໜຶ່ງ. ເອົາຂຶ້ນໄວ້ເທິງພຸ້ນເດີ ເອົາຂຶ້ນໄວ້ເທິງກ່ອນກໍໄດ້. ໂອເຄ ໄປ ໂຈມໄປ. ຊ່ຳຊິກິນ ໂອ້ ບໍ່ໄຫວແລ້ວຂະໜາດ. ແລ້ວເອົາປາກະປ໋ອງນີ້ກໍແມ່ນບໍ່? ແມ່ນເບິດຫັ້ນແຫຼະ ແມ່ນເບິດຫັ້ນແຫຼະ. ໂອ້ຍ ລາວໄປປຸງໄວ້ອັນນັ້ນແຫຼະຫັ້ນ ບໍ່ໄຫວແລ້ວ ໜັກໂພດເລີຍ. ບໍ່ໜ້າເອົາລົງເລີຍກີ້ນີ້ ໂຕນັ້ນ. ຄ່ອຍໆ ຄ່ອຍໆ ມັນໜັກເດ້. ປາດໂທ້ ເບົານີ້ກໍແມ່ນບໍ່? ແມ່ນເບິດເລີຍ ທຸກຢ່າງເລີຍນະ. ທຸກຢ່າງເລີຍ. ອັນນີ້ຂະໜົມໄທ ມີໄທ ອີ່ຫຍັງໄທ ໄຂ່ ໄຂ່ ໃສ່ ລືມໄດ້ນີ້ ເກືອບໄດ້ນີ້. ບອກແລ້ວ ດຽວແຕກ ປູປູ ຕົກເຮືອນເລີຍ ກະທຶກເລີຍ ຊິລົ້ມນະ ຜູ້ອັນນີ້ກໍໄດ້. ຄ່ອຍໆ ຄ່ອຍໆ ໄຂ່ ໄຂ່ເດີ ລະວັງມັນແຕກເດີ. ບອກແລ້ວນີ້. ແມ່ນເບິດເລີຍ ປາກະປ໋ອງນະ ບ່າວຊື້ມາແຕ່ພຸ້ນເດ້. ສອງແພັກ ສາມແພັກ. ອັນນີ້ຂອງເຈົ້າບໍ່ໂຕນີ້? ຂອງເຈົ້າເນາະ. ໂຕກ່ອນຫັ້ນ ໂຕກ່ອນນັ້ນເປັນສາມແມ່ຄົວ ສອງແພັກໂຕນີ້. ມັນ ໄກ່ກໍແມ່ນ ຊື້ໄກ່ມາໃຫ້ລາວສອງໂຕ ໄກ່ສົດ ຕົ້ມກິນ. ແມ່ນເບິດເລີຍ ແມ່ນເບິດເລີຍ. ແມ່ນເບິດເລີຍ ແມ່ນເບິດເລີຍ. ໂອເຄ. ປາແດກ ໝີ່ໄທໂຕນີ້ ແຕ່ມີ ກໍມີແຕ່ໝີ່ໄທ ບໍ່ມີໝີ່ຫວຽດ. ປາກະປ໋ອງ ກະປ໋ອງອີ່ຫຍັງ ໂລຊາບໍ່ໂຕນີ້ ແລ້ວກໍສາມແມ່ຄົວ. ໄປ ຂົນໄປ ປາເທີ ໂອເຄ ໃສ່ຢູ່ນີ້ຖ້າເດີ ແຕ່ວ່າຊິມາເບິ່ງເພິ່ນຂົນຢູ່ພີ້ໜ້ອຍໜຶ່ງ ດຽວໂຈມມາ. ໄປຍົກເອົາ ຍົກເອົາ ຍົກເອົາ. ຕິດຕໍ່ ໂອ້ ໂອເຄ ຂົນ ເອົາຂົນໄວ້ຫັ້ນກ່ອນເດີ ເອົາລຽງໆໄວ້ກັນຫັ້ນກ່ອນເດີ ນາບ່າວເດີ ລຽງໆໄວ້ຫັ້ນກ່ອນ. ໂອເຄ ໂອເຄ ມາ ມາ ອັນນີ້ໄກ່ເດີ ເຈົ້າ ເຈົ້າ ໄກ່ເອົາໄວ້ຕົ້ມກິນ ຊື້ໄກ່ມາໃຫ້ສອງໂຕ. ແມ່ນຊ່ວຍ ຢາກດອກຊ່ວຍ. ໂອເຄ ໂອເຄ ແມ່ນຊ່ວຍ ໄກ່ສົດໂຕນະ ຊ່ວຍ ອັນເຢັນອັບ ໃຈເຢັນໆ ໃຈເຢັນໆ ບໍ່ຕ້ອງຟ້າວ ບໍ່ຕ້ອງຟ້າວ ໃຈຊິລົ້ມເລີຍ ລາວກໍໄດ້. ດີໃຈບໍ່ ດີໃຈບໍ່? ຍິ້ມເປີຍໆ. ທຸກລຳບາກ. ໂດຍ ແນ່ ລົດບ້ານແນ່ ແນ່ຊາວບ້ານແນ່ຕະ. ໂອເຄ ໂອເຄ. ໂອ້ ຄົນຕົກ ຕົກ ນີ້ ຊ່ຳຊິກິນ ປາແດກ ປາກະປ໋ອງ. ປາກະປ໋ອງຫ້າແພັກບໍ່ ບໍລິສຸດ ເກືອອັນນີ້ ຍິ້ມເປີຍໆ. ຫາມເອົາກໍໄດ້ ໜັກເລີຍກໍ ໂອ້ໂຫ ຈົນສັ່ນ ຊ່ຳຊິກິນ. ມັນຫອມ ພໍດີກະເທີນນະ ຊິເອົາລົດເຂົ້າມາກໍໄດ້ ມັນອັນນັ້ນໂພດ. ເອົາໄປກິນ. ຄ່ອຍໆເດີ ຮຶດ ຮຶດ ໄປດອກເນື້ອຢູ່. ໂອ້ຍ ຄືຄົນໄປຂໍເຂົ້າຂໍຫຍັງແທ້? ສະບາຍດີ ມາຂໍເຂົ້າແດ່. ບໍ່ ຂໍເຂົ້າແດ່ ເຮົາບໍ່ມີເຂົ້າກິນ. ບໍ່ ເອົາແຕ່ເຂົ້າບໍ່? ໂດຍ. ເງິນເອົາບໍ່? ເອົາ. ໂອເຄ. ຂອບໃຈ. ຂອບໃຈຫຼາຍ. ຍິ້ມເປີຍໆ. ໂອເຄ ຄ່ອຍໆເບິ່ງ ຫຼີກຫຼານ ໃຫ້ຫຼານເອົາຂຶ້ນກ່ອນ. ໂອເຄ ຄ່ອຍໆ. ໂອ້ ເຮີ້ຍ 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 ຄ່ອຍໆ. ໂອ້ ໂອເຄ. ລູກໄປຜູ້ດຽວເດ້ລູກເອີຍ. ໂອເຄ. ຕິໂທ ໄປຂຶ້ນເທິງ ມານີ້ ຂຶ້ນເທິງເຮືອນ ຂຶ້ນເທິງເຮືອນ. ຂອບໃຈເດີ. ອັນນີ້ຄືສະພາບເຮືອນລາວ ພີ່ນ້ອງເອີຍເນາະ. ກະບ່າວລີມາມື້ນັ້ນແຫຼະ ຖ້າພີ່ນ້ອງໄດ້ເບິ່ງຄລິບກໍໜ້າຈະພໍຮູ້. ລາວວ່າສັງກະສີນີ້ທາງຊາວບ້ານເພິ່ນຊ່ອຍກັນເຮັດນະ. ຊື້ມາຊ່ອຍລາວບໍ່ ຫຼືແນວໃດ ແລ້ວກະພາກັນມາຮ່ວມແຮງຮ່ວມໃຈກັນເຮັດໃຫ້ລາວວ່າຊັ້ນ. ກະຍັງບໍ່ທັນເກົ່າປານໃດ ຕາມບ່າວລີເບິ່ງນີ້ເດ້ ຍັງພໍໄດ້ຢູ່ຫຼັງຄານີ້ ເຫັນບໍ່ ທຳມະດາຢູ່. ແຕ່ວ່າພວກໂຄງມັນນີ້ແຫຼະ ເບິ່ງເດີ ຂໍອະນຸຍາດ ມັນກະ ໂອ້ ຫັກແດກດອກໄປແລ້ວໂຕນີ້. ເບິ່ງ ເປັນໄມ້ ໜ້າຈະເປັນໄມ້ວິກທາງລຸ່ມມັນ ພີ່ນ້ອງເອີຍ. ກະເສົາລາວນີ້ທູນກັນຂຶ້ນ. ລຳບາກຢູ່. ໂຄງມັນນີ້ແຫຼະຢາກໄປລະ ໂຄງຮ່າງມັນ. ນຳນ້ອງໄຊຫັ້ນແຮງໜັກ ນຳນ້ອງໄຊ. ໂອເຄ ໄປ. ດອກໄປເລີຍເນາະ. ມັນຊິຂຶ້ນໄດ້ບໍ່ນີ້? ໄດ້ຢູ່ ມື້ນັ້ນກໍຂຶ້ນຢູ່ເດ້. ກໍຍັງພໍໄດ້ຢູ່ ແຕ່ເລີ່ມກິນແລ້ວນີ້ ເຫັນບໍ່? ອັນນີ້ກະຫຼັງຄາລາວເປັນໄມ້ວິກນະ ເປັນໄມ້ໂຍຄາ. ກໍໜ້າຈະຢູ່ໄດ້ບໍ່ເກີນ 2-3 ປີ ປະມານນີ້. ປາທິໂທ ໄອ້ກົວຊື້ເຄື່ອງມາຂາຍ ຊ້ຳຊິກິນບາດນີ້. ເອົ້າ ເຈົ້າ ອັນນັ້ນລູກເຈົ້າບໍ່ນະ? ມີລູກນ້ອຍພ້ອມ. ພີ່ນ້ອງ ຈັກເດືອນແລ້ວຫັ້ນລູກຫະ? ບໍ່ທັນຮອດເດືອນຊ້ຳ. ເອົ້າ ລູກຕອນນັ້ນລູກລາວເສຍຕອນນັ້ນເນາະ ລູກລາວເກີດຕອນ ເຄີຍໄດ້ຜູ້ໜຶ່ງລະເສຍບໍ່? ປາໄທ. ໂອເຄ ເບິ່ງເດີ ຊິຂໍມາເບິ່ງລາຍລະອຽດເຄື່ອງຈັກໜ່ອຍກ່ອນ. ອັນນີ້ເປັນປະເພດອີ່ຫຍັງນີ້? ໃຊ້ບອກລາວແດ່ ບອກລາວ ບອກລາວ. ຢາສີຟັນ ຢາສີຟັນ ແມ່ຈູດກັນເອງ. ນາຍແມ່ຈູດ ຈູດກັນ. ເອີ ນີ້ຂະໜົມ ຈັກຢູ່ດອກພວກຂະໜົມນີ້. ໃນນ້ຳຕານນີ້ເນາະ. ນ້ຳຕານ ຈັກຢູ່ດອກ. ອັນນີ້ຢາສະຜົມ ໃຊ້ໄດ້ປະມານປີໜຶ່ງ. ສະຜົມນີ້. ອັນນີ້ພວກຂະໜົມນີ້ຈັກຢູ່ດອກພວກນີ້ ຈັກຢູ່ອັນນີ້ເບິ່ງ. ເກືອ ຈັກຢູ່ດອກ. ປາກະປ໋ອງ. ມີກະສາມແກັດບໍ່ ລວມທັງຂອງນ້ອງໄຊ. ອັນນີ້ເພິ່ນເອີ້ນຫຍັງອັນນີ້? ອັນນີ້ເອີ້ນຫຍັງອັນນີ້? ອັນນີ້ແປ້ງນົວບໍ່? ເຈົ້າ. ແປ້ງນົວຈັກຖົງເຮົາຊື້ມາ? ແປ້ງນົວກະ ແປ້ງນົວພໍດີ 750,000 ບໍ່? ເຈົ້າ. ລັງໜຶ່ງເລີຍ ຊື້ໃຫ້ເບິດລັງເລີຍ. ກິນໄດ້ປະມານປີໜຶ່ງ. ໝູໂລເລີຍ. ໝູໂລເລີຍ. ມີແຕ່ເຍດາອໍ ແຕ່ໝູຈຸກລົກເວີຍ. ຊ່ຳຊິກິນ ແລ້ວກໍມີໃຊ້ຫຼາຍຢ່າງຢູ່ ປາແດກ ແປ້ງນົວ ແລ້ວກໍນົມເລັກຕາຊອຍ ແລ້ວກໍອັນນີ້ ໄອ້ແຟັບ ແຟັບຊັກເຄື່ອງ ອັນນີ້ ແຟັບຊັກເຄື່ອງນີ້ກະລັງໜຶ່ງ ຊັກເສື້ອຜ້າ ຊ່ຳຊິຊັກ ແລ້ວກະເປັນ ໂຕນີ້ເປັນຂະໜົມ. ອັນນີ້ເປັນນົມ ໄວ້ໃຫ້ຫຼານກິນ ຜູ້ໃຫຍ່ກິນກໍໄດ້ ເດັກນ້ອຍກິນກໍໄດ້. ນົມແລັກຕາຊອຍ. ແກ້ວແມ່. ບໍ່ ຊ່ຳຂ້ອຍກິນໄດ້ບໍ່? ໄດ້ຄືກັນ. ເອົານົມ ໄອ້ນົມທີ່ມີແກ້ວອາຍະມືງວຍ. ແກ້ວອາຍະມືງວຍ ບານນະ. ກິນເບິ່ງດູ. ປ້ອນເມຍກິນ. ປ້ອນຜົວເບິ່ງດູ. ລອງເບິ່ງດູ ລອງເບິ່ງດູ. ໂອ້ຍ ຊິໃຫ້ຜົວປ້ອນ. ໂອເຄ ໂອເຄ ເອົາລອງເບິ່ງດູ. ນະ ໃຫ້ເມຍຜູ້ທີສອງກ່ອນ. ຜົວປ້ອນບໍ່ໄດ້ດອກ ອ້າຍເບິ່ງມືລາວສັ່ນ. ອ່ອນເມື່ອຍ ແປະ. ຍິງມວຍ. ຮະ ມັດ ຍິງມວຍ. ມັດ ໄອ້ນັ້ນແຫຼະ. ແປະ ແປະ ຍິງມວຍເລີຍ. ລາວວ່າ ແຕ່ວ່າຊິເອົາໃຫ້ຂ້ອຍແດ່. ເອີຍ ບໍ່ຍາກດອກ ບໍ່ຍາກ. ບໍ່ເປັນຫຍັງ. ໂອ້ ຮ້ອນ ພີ່ນ້ອງເອີຍ. ເອົາ ແທງນົມບໍ່ໄດ້ຊ້ຳ ໃຫ້ເມຍແທງໃຫ້ ໃຫ້ເມຍແທງໃຫ້ ໃຫ້ເມຍແທງໃຫ້. ແຕ່ອ່ອນ ຫຼືກ້ວຍ ມີແຕ່ອ່ອນ ເຮົາຊິເບິ່ງ. ແທງໄດ້ຢູ່ບໍ່? ເອົາລອງເບິ່ງເອົາ. ຄ່ອຍໆ ຄ່ອຍໆແທງ. ໂອ້ ມືລາວສັ່ນ ຄ້າຍໆລຸງອາດນີ້ແຫຼະ ພີ່ນ້ອງເອີຍ. ແທງບໍ່ໄດ້ຊ້ຳ ຕ້ອງຄຶງເອົາ ຄ່ອຍໆ. ໂອ້ ໄດ້ຢູ່ເດ້. ວ່າກິນກ່ອນ ນຶກວ່າຊິປ້ອນເມຍກ່ອນນະ. ນີ້ເດ້. ເອົາຜູ້ນີ້. ງວຍເລີຍ ມຶງງວຍເລີຍ ມຶງງວຍ. ໃຊ່ ຄືບໍ່ປ້ອນເມຍແດ່? ອາຕັງຢາກຍ້ອນງວຍ. ປ້າເນາະ ເມຍຜູ້ນັ້ນລາວເຮັດໃຫ້ພໍ່ເມຍຜູ້ນີ້. ອໍ ເຮັດໃຫ້ເມຍອີກແລ້ວ ມືສັ່ນຍັງໃຫ້ເມຍຢູ່ໄດ້. ເຮັດ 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 ເຮັດ. ເມີ ປ້ອນເມຍແດ່ ປ້ອນເມຍແດ່. ອາຈານມັນຈະກວຍເວີຍ ອາຈານເລີຍ. ມາກວ່າອາຈານ. ເອີ ເຂີນ ຕາຕັ້ງຄລິບ. ໂອ້ຍ ມີເຂີນອີກ. ແຊບບໍ່? ແອ້ມບໍ່? ແອ້ມບໍ່? ໂອ້ ແຊບ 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 ແຊບ. ທາງໄຫ້ນະກໍເມື່ອຍ ກິນອັນນີ້ກໍ ໂອ້ ມີແຮງ ມີແຮງ ມີແຮງ. ໃຫ້ໄດ້ອັນນັ້ນນະບ່າວ ແບ່ງລູກແບ່ງຫຼານກິນໂລດເດີ ບໍ່ເປັນຫຍັງ ແບ່ງໂລດ ໃຫ້ລູກຫຼານກິນ ເຂົ້າຕົ້ມຂະໜົມ. ອ່ອນໆເລີຍຈ້າ. ແບ່ງກັນ ແບ່ງກັນໂລດ ພີ່ນ້ອງຊຸມເຈົ້າຫັ້ນແບ່ງໃຫ້ເພິ່ນກິນ. ບໍ່ເປັນຫຍັງ ແບ່ງກັນໂລດ. ປ້າ ຮ້ອນແຮງ ພີ່ນ້ອງເອີຍເນາະ. ຫຼານບໍ່? ວັນນີ້ຫຼານບໍ່? ໂດຍ ໂດຍ. ຫຼານ. ລູກນ້ອງຂ້ອຍ. ອັນນີ້ຜູ້ໜຶ່ງກໍລູກຂ້ອຍ. ອັນນັ້ນຊຸມເຈົ້ານອນບໍ່ນະ? ນອນຢູ່ຫັ້ນ. ໂທ້. ແມ່ບຸນຕິມາ ເອັດບຸນຕິນະ. ແປະ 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 ແປະ. ອັນຊຸມລາວນະນອນຢູ່ນີ້ບໍ່? ຊຸມເຈົ້ານອນຢູ່ນີ້ຕິ? ຢ່າໄປນະ ຢ່າໄປໃນແມ່ນ. ໂດຍ ໂດຍ. ອັນນີ້ກໍນອນຢູ່ນີ້ ອັນນີ້ກໍນອນຢູ່ນີ້ ຂ້ອຍກໍນອນຢູ່ນີ້. ນອນນຳກັນ ນອນນຳກັນ. ຜົວຄືບໍ່ນອນຢູ່ກາງເນາະ. ເລື່ອງຂອງເພິ່ນຕິ. ບໍ່ປານໃດລະຕິ ເຖົ້າແລ້ວ. ຖິ້ມ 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 ຖິ້ມ. ຕາ. ໂທ້ ຫຼາຍສິ່ງຫຼາຍຢ່າງ. ຢ່າລືມໄກ່ແຄ່ນັ້ນແຫຼະ ໄກ່ສອງໂຕ ຢ້ານມັນບູດໄປເລີຍ. ອັນນີ້ໄຂ່ເດີ. ເອົາໄປ ຕົ້ມ ເອົາໄປຕົ້ມກິນ. ເອົາໄປຕົ້ມກິນ. ໃຫ້ເດ້. ນີ້ລະ. ນະຕະ ເຕຍເຮົາ. ຕະເຕຍເຮົານັ້ນ ເຕຍເກເຈີຕາປະຈາໄດ້ບໍ່ໄດ້ ເຕຍ ມັນກໍຊິເຄຍໄປທາງໃດ ເຮືອນລາວກໍຮົກ ພີ່ນ້ອງເອີຍ ຄືກະທຶກນຶກເນາະ. ກິນກ່ອນ. ໂອ້ ຄືຊິແຊບແຮງ. ໂອ້ ຂ້ອຍກໍໝົດເລີຍ ໝົດເລີຍ. ໝົດເລີຍ. ເນຍ ເນຍ ດີໃຈບໍ່? ດີໃຈເນາະ. ມີອັນນີ້ພ້ອມ ມີເງິນມາໃຫ້ພ້ອມ. ໃນເນາະ ໃນເນາະ ເອົາເຢັນ. ຟັງ ເຮົາຊິຖາມ ເຮົາຖາມກ່ອນ ເຮົາຖາມກ່ອນ ເຮົາຖາມກ່ອນແປັບໜຶ່ງ. ເຈົ້າຍັງນອນເດີ. ໂອເຄ. ປົກກະຕິເພິ່ນໃຊ້ເງິນນຳກັນບໍ່ນະບ່າວ? ໂດຍ. ໂອເຄ. ເງິນປົກກະຕິຢູ່ນຳໃຜເງິນຫາ? ໃຫ້ຜົວໄວ້ບໍ່? ເອີ. ໂດະປະຍາວແມ່ເອົາອັນນີ້. ເອີ ປະກອນກໍ ວ່າ ແຕ່ວ່າໃຫ້ທາງລູກເພິ່ນ ໃຫ້ທາງລູກເພິ່ນເອົາໄວ້ ເພາະວ່າລູກເພິ່ນຊື້ເຂົ້ານ້ຳຈຳປາກິນເດ້. ລາວເອງກໍຊິບໍ່ຈັກຮອດເງິນຮອດທອງຊ້ຳນະ ອັນນີ້ເບິ່ງຊົງນີ້ບໍ່. ເອີ ໂອເຄ ໂອເຄ ເບິ່ງ ເຮົາຊິຖາມຄັກໆ ເບິ່ງກ່ອນເດີ. ເຈົ້າຖືເງິນໃຫ້ອ້າຍກ່ອນ. ໂອເຄ ດຽວຊິບໍ່ເຂົ້າໃຈ. ເອົາອັນໃໝ່ມາເດີ ເອີ ໃຫ້ນ້າບ່າວມານັ່ງນຳຂ້ອຍນີ້ກໍໄດ້. ເອີ ມານັ່ງທາງຫຼັງນີ້ກໍໄດ້. ໂອເຄ ໂອເຄ ກໍຊິເວົ້ານຳໜ້ອຍໜຶ່ງ. ເອີ ບໍ່ເປັນຫຍັງ ມານັ່ງນຳກັນຫັ້ນແຫຼະ. ເພິ່ນວ່າເອົາໃຫ້ທາງຜູ້ນີ້ເພິ່ນວ່າ. ເອີ ໃຫ້ຜູ້ນີ້ບໍ່? ເອີ ໂອເຄ ຂ້ອຍກໍບໍ່ຈັກນະ ຄອບຄົວຊຸມເຈົ້າຫັ້ນນະ ກໍເລີຍວ່າຖາມເບິ່ງວ່າແນວໃດ ຄືແນວນີ້. ໂອເຄ ເບິ່ງເຮົາເວົ້າກ່ອນແປັບໜຶ່ງເດີ ເບິ່ງກ່ອນ. ເດີ ເຮົາຊິເວົ້າສູ່ຟັງແປັບໜຶ່ງເດີ. ອັນນ່າ ມີຜູ້ໃຫຍ່ໃຈດີເດີນ້າບ່າວເດີ ຜູ້ໃຫຍ່ໃຈດີເພິ່ນ ພັກກ່ອນ ບໍ່ເປັນຫຍັງ ໃຫ້ນ້າບ່າວເວົ້າກ່ອນ. ຜູ້ໃຫຍ່ໃຈດີເພິ່ນເຫັນຂ້ອຍມາຖ່າຍຄລິບມື້ນັ້ນແຫຼະ ມື້ຂ້ອຍມາກັນມື້ກ່ອນຫັ້ນແຫຼະ. ເພິ່ນເຫັນແລ້ວເພິ່ນສົງສານຄອບຄົວຊຸມເຈົ້າ. ເພິ່ນເລີຍຝາກເງິນມາໃຫ້ຂ້ອຍຫັ້ນ 30,000 ບາດ 30,000 ບາດ ເປັນເງິນກີບກະປະມານ 20 ລ້ານໜ້ອຍໆນີ້ແຫຼະ. ເພິ່ນໃຫ້ຊື້ເຄື່ອງຂອງນີ້ແຫຼະ ທີ່ຂ້ອຍຊື້ມາມື້ນີ້ແຫຼະ ແລະເຫຼືອຈາກຫັ້ນແຫຼະ ເພິ່ນໃຫ້ເອົາມາມອບໃຫ້ຊຸມເຈົ້າຫັ້ນນະ. ມັນເຫຼືອຢູ່ປະມານ ໃຊ້ນັບດູໃຊ້ ປະມານ 10 ປາຍລ້ານນີ້ແຫຼະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ບໍ່? ໂດຍ ບໍ່ 14 ລ້ານແມ່ນບໍ່? ເພາະວ່າມັນມີລະບາວຂອດແບບນັ້ນ ນີ້ເດ້ ນີ້ເດ້ ນີ້ເດ້. ມັນເປັນປາຍມັນຊື່ໆ 13 ລ້ານປາຍເນາະ. ອອກເບິ່ງປາຍມັນນີ້ ປາຍມັນເທົ່າໃດ? ນີ້ໆໆ ດຶງຕົວນີ້ອອກ. ເອີ ລະວັງຂາດ. ໂອເຄ ນັບເບິ່ງຕົວນີ້ເບິ່ງ. ໜຶ່ງ ສອງ ສາມ ສີ່ ສີ່ແສນ 13 ລ້ານ 4 ແສນເນາະ. ເອີ ໂອເຄ ແລ້ວບັດນີ້ແຫຼະ ອັນນ້າບ່າວຊິໃຫ້ຂ້ອຍເອົາໄວ້ໃຫ້ໃຜ? ໃຫ້ເອົາໄວ້ໃຫ້ແມ່. ເອົາໄວ້ໃຫ້ຜູ້ນີ້ບໍ່? ເອົາໄວ້ໃຫ້ແມ່ນີ້ບໍ່? ເອີ ໂອເຄ ໂອເຄ ໃຫ້ແມ່ເອົາໄວ້ເນາະ. ຄັນວ່າຊິປັນກັນກະຈັກແນວໃດ ເພາະວ່າເພິ່ນກະຄອບຄົວເພິ່ນຫັ້ນນະ ກະຖາມເບິ່ງ ແມ່ລາວຊິຈັກເງິນກວ່າແມ່ນບໍ່? ໂອເຄ ໄດ້ ເນາະ ດອກປະເມື່ອຍປະເນາະ. ບອກລາວເງິນຈັກລ້ານ ບອກລາວ. ປະໃນ ປະໃນ 10 13 ລ້ານ 3 ລ້ານ 4 ແສນເນາະ. ເອີ ເອີ ຈັກເງິນຢູ່ບໍ່? ໃຫ້ລາວຈັບເບິ່ງ. ໄມ່ດັງເດ້ປະໃນ. ນົບມືດຽວ ຟັງກ່ອນ ນົບມືເອົານຳເພິ່ນຜູ້ໃຫຍ່ໃຈດີ. ໂອເຄ ແລ້ວກະເງິນນີ້ຫັ້ນໃຫ້ປັນກັນໃຊ້ເດີ ປັນລູກປັນຫຼານໃຊ້ນຳກັນນີ້ແຫຼະ ບໍ່ແມ່ນວ່າໃຫ້ໃຊ້ຜູ້ດຽວໄດ້ເດີ. ເອີ ໃຊ້ນຳກັນເດີ ມີຫຍັງຈຳເປັນກະໃຊ້ນຳກັນເດີ ປັນກັນໃຊ້ຜູ້ເລັກຜູ້ນ້ອຍຫັ້ນແຫຼ້ວ. ເອີ ແນວນັ້ນເດີ. ເອີ ປັນກັນ. ອ່ະ ໂອເຄ ເອົາໃຫ້ ມອບໃຫ້ລາວໂລດ. ນົບ ນົບ ນົບ. ເອົາ ໄອ້ ໄອ້ ນົບ ນົບ ນົບແລ້ວຈັບເອົາ. ເອີ ໂອເຄ ຜູ້ໃຫຍ່ໃຈດີເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນຂຽນມາບອກວ່າຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວ. ຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວເດີ ເພິ່ນບໍ່ໃຫ້ອອກຊື່ ເປັນຄົນລາວເຮົານຳກັນນີ້ແຫຼະ ເປັນຄົນລາວຄືກັນນີ້ແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ເພິ່ນລິຕົນຊຸມເຈົ້າ ກໍຖືວ່າເພິ່ນຝາກເງິນມາໃຫ້ ເປັນເງິນກ້ອນໃຫຍ່ພໍສົມຄວນເດີ. ຊິເອົາໄປຊື້ຫຍັງ? ຖາມລາວດູ. ແມ່ໄປຈ້າງໂຈ້ປະໃນ. ຈັ່ງໂດຍ ແມ່ໄປຈ້າງໂຈ້ປະໃນ. ກໍບໍ່ກໍຈັ່ງໂດຍ ວ່າມີແຕ່ເສຍໄວ້ຊື້ເຂົ້າ. ເຂົ້າກັນ ກະບໍ່ຕ້ອງໄປຂໍເຂົາບັດນີ້ເດີ ເກັບໄວ້ຊື້ເຂົ້າ. ອຳປາຍແມ່ຈະປະໃຊ້ໜຶ່ງປະຢວດເຊື່ອເບິ່ງປະໃນ. ເພາະວ່າແຕ່ເກົ່າລາວໄປຂໍເຂົາ. ສີ່ສອບນີ້ໄດ້ຈັກມື້ນະບ່າວ? ໄດ້ຈັກມື້? ໄດ້ບໍ່ 2 ເດືອນ? ໄປ ໄດ້ແຫຼະ 3 ເດືອນ 3 ເດືອນເນາະ. ໂອເຄ ໂອເຄ ເພາະວ່າກໍຄືຊິກິນເຂົ້າບໍ່ຫຼາຍປານໃດດອກ ເບິ່ງກັນຊົງກໍໄດ້. ມີແຕ່ເຮົາສອງຄົນຜົວເມຍແຫຼະກິນແຮງ. ເພິ່ນເຖົ້າແລ້ວເນາະ. ເຂົ້າໃຈ ເຂົ້າໃຈ. ກະແນວນັ້ນແຫຼະ ເຈົ້າກໍເບິ່ງນຳແດ່ຫັ້ນແຫຼະເດີ ເງິນທອງກະເບິ່ງລາວ ຢ້ານວ່າລາວໃຊ້ບໍ່ເປັນ ກະປັນກັນໃຊ້ ປັນກັນໃຊ້ຫັ້ນແຫຼະ. ຄັນວ່າລູກເຕົ້າເຈົ້າໄຂ້ກະແບ່ງເອົາໄປຊື້ຫືດຊື້ຢາກະເດີ ປັນນຳກັນຫັ້ນແຫຼະ. ຂອບໃຈຫຼາຍໆ ໃຈດີທີ່ມອບເງິນໃຫ້. ດີໃຈນຳຊຸມເຈົ້າຫຼາຍໆ. ພັກກ່ອນແປັບໜຶ່ງ ດຽວເຮົາຊິຫາໝ່ອງອັນນີ້ກ່ອນ ມັນກໍຢາກບັງໜ້ອຍໜຶ່ງເນາະ ໄຊເນາະ. ຢາກໃຫ້ ເບິ່ງກ່ອນເດີ ຢາກໃຫ້ຈັດເຂົ້າເປັນລະບຽບໜ້ອຍໜຶ່ງນະ ລາວວ່າ. ຕົວນີ້ ຕົວນີ້ ເອົາໃສ່ ເອົາຂຶ້ນໄປ. ໂອເຄ ເອົາຕະລິງໄປຕິ. ໃຫ້ເພິ່ນລຽງເຂົ້າເປັນລະບຽບໜ້ອຍໜຶ່ງ. ໂອເຄ ໂອ້ ເຮືອນຊິຫັກເລີຍ. ຢູ່ພຸ້ນ ຢູ່ພຸ້ນສອບໜຶ່ງ ພີ່ນ້ອງເອີຍ. ແປ້ງນົວນີ້ກະ ລາວບອກບໍ່ໄດ້ເຄີຍຊື້ໃຫ້ໃຜຫຼາຍຈັກເທື່ອ ຊື້ຫຼາຍແຮງ ລັງໜຶ່ງເລີຍ. ວ່າຄັນຊອງໜຶ່ງເດືອນໜຶ່ງ ເພິ່ນວ່າເພິ່ນຄິດ ວ່າດອກ ເປັນເດືອນບໍ່? ເດືອນໜຶ່ງພຸ້ນອັນນີ້. ໂດຍ ປາໂທ້ ຈັກຊອງນີ້ ຊິໄດ້ຈັກປີແລ້ວ? ເບິ່ງ ຂ້ອຍຊິນັບເອົາ. ມັນບໍ່ເບິດອາຍຸກ່ອນບໍ່ເຮີ້ຍ? ບໍ່ ໂຢ ບໍ່ເບິດດອກ. ໂອເຄ ເຈົ້າຫຍັບມານີ້ໜ້ອຍໜຶ່ງ ໃຫ້ມັນເປັນລະບຽບໜ້ອຍໜຶ່ງ. ໂອເຄ ໂອເຄ ດຽວຂ້ອຍຊິຖ່າຍຮູບນຳ. ໂອເຄ ໄດ້ເລື່ອງ ໄດ້ແລ້ວ ໄດ້ແລ້ວ. ເຮືອນກໍຊິຫັກລະ. ດຽວເຈົ້າມານັ່ງພີ້ບັດນີ້. ອ່ະ ເບິ່ງກ່ອນເດີ. ມີແຕ່ໃຫ້ຊຸມເຈົ້າທັງສີ່ຄົນເດີ ນົບມືຂຶ້ນ ນົບມືຂຶ້ນ ບອກເພິ່ນນີ້. ນົບ ນົບ ນົບມື ນົບມື ກຳເງິນ ກຳເງິນຂຶ້ນ ກຳ ກຳໄວ້ເງິນ. ໂອເຄ ໂອເຄ. ນົບ ແລ້ວກໍໃຫ້ນ້າບ່າວກໍໄດ້ ລາວເວົ້າພາສາລາວໄດ້ນີ້. ໂດຍ ໃຫ້ອວຍພອນໃຫ້ຜູ້ໃຫຍ່ໃຈດີ ເພິ່ນຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວເດີ. ໂດຍ ເປັນຄົນລາວເຮົານີ້ແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນຝາກເຄື່ອງຂອງພ້ອມດ້ວຍເງິນ 10 ປາຍລ້ານມາໃຫ້ເຈົ້າເດີ. ໃຫ້ອວຍພອນໃຫ້ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງ ຂອບມົກຂອບໃຈເພິ່ນຫັ້ນແຫຼະ. ອ່ະ ເວົ້າໂລດ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຢູ່ທາງແຂວງບໍ່ແກ້ວ. ຢູ່ທາງແຂວງບໍ່ແກ້ວ. ໂດຍ ເມືອງຕົ້ນເຜິ້ງວ່າເຈົ້າ. ເມືອງຕົ້ນເຜິ້ງ. ໂດຍ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ. ກໍໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ ສາທຸ ສາທຸເດີຍາຍເດີ. ຈົນເວົ້າບໍ່ອອກແຫຼະ ດີໃຈບໍ່? ມາມື້ນັ້ນລາວໃຫ້ ຂອບໃຈເພິ່ນແດ່. ເອົາ ໄປຂອບໃຈໄປ ຜູ້ໃຫຍ່ໃຈດີ. ເອົ້າ ໄມ່ໄປປານໃດຢວນນະເທົ່າ ໄມ່ໄປນະ ໄມ່ດັກຕັງ ໄມ່ໄປປານໃດຢວນນະເທົ່ານະ ໄມ່ດັກ. ກຳເອີນ ເວົ້າຈົນບໍ່ອອກເລີຍ. ກຳເອີນ. ໄດ້ແລ້ວ ໄດ້ແລ້ວ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເຄີຍມີຄົນເອົາມາໃຫ້ຫຼາຍຊີ້ຢູ່ບໍ່ເງິນ? ເຄີຍບໍ່ເນາະ ແມ່ປະຊຸຍມາໃນ? ບໍ່ເຄີຍ ແຕ່ວ່າບໍ່ເຄີຍ. ໂອເຄ ໂອເຄ ນັ້ນແລ້ວ. ແລ້ວວ່າເພິ່ນຊ່ອຍນີ້ ເຮົາຊິບໍ່ໄດ້ໄປຂໍເຂົາກິນແລ້ວ ເພິ່ນວ່າ. ດີໃຈຫຼາຍໆ ເພາະວ່າປົກກະຕິນີ້ ລາວພາກັນໄປຂໍເຂົ້າແມ່ນບໍ່ນາບ່າວ? ໂດຍ. ກະເຫັນຢູ່ ມື້ນັ້ນກະຂັບລົດຜ່ານເຫັນລາວຍ່າງໄປ ຈັກໄປກັບໃຜເນາະ ໄຊເຫັນມື້ນັ້ນເນາະ ເພິ່ນຍ່າງໄປວ່າໄປຂໍເຂົ້າ. ບໍ່ໄປກະອາຍະໄຂ້ຫວດ. ອາຍະໄຂ້ຫວດ. ເປັນຫຍັງກະບາບ ເບົາລີກະບໍ່ຮູ້ຊິວ່າແນວໃດ. ອັນນັ້ນແລ້ວ ເມືອປະກ່ອນບັດນີ້ເດີ. ໃຫ້ຈູ້ເດີ. ຈູ້ກ່ອນ ຈູ້ບໍ່? ມືຊານອັນ ປັນກັນໃຊ້ເດີ ປັນກັນໃຊ້ເງິນທອງກໍໄດ້. ໜ້າບ່າວໜ້າ ຈັກຊິວ່າແນວໃດ ກັບເພິ່ນແບບວ່າ ຂອບໃຈຫຼາຍໆເດີບ່າວລີ ຂອບໃຈຫຼາຍ ໆເດີ ຂໍໃຫ້ສຸຂະພາບແຂງແຮງເດີ. ໂດຍ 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 ດີໃຈນຳເດີ. ໂດຍ ເຄື່ອງກໍປັນກັນກິນປັນກັນໃຊ້ຫັ້ນແຫຼ້ວ ມີພີ່ມີນ້ອງກໍ ປັນກັນຜູ້ເລັກຜູ້ນ້ອຍຫັ້ນແຫຼະເດີ. ກັບອັນເອື້ອຍເພິ່ນວ່າຢາກຊ່ອຍໂຕເຮືອນນີ້ ເພິ່ນວ່າມັນຈັກຊິຊ່ອຍໂຕໃດແບບໃດບັດນີ້ເນາະ. ຄັນວ່າມັນເບິດບໍ່ຫຼາຍ ເພິ່ນກໍວ່າຢາກຊ່ອຍຢູ່ ເພິ່ນວ່າເຮືອນຊານນີ້ກໍໄດ້. ຫຼັງຄານີ້ພໍໄດ້ຢູ່ບໍ່ນະບ່າວ? ໄດ້ຢູ່. ຍັງບໍ່ທັນຮົ່ວປານໃດເນາະ ຫຼັງຄາເນາະ. ຢາກໄດ້ໂຕນີ້ນະ. ແບບເພິ່ນຕະໜູນ ຕົວໃນ ເອົາ ວ່າຢາກໄດ້ຝາເຮືອນ ຝາໄມ້ເຫ້ຍບໍ່? ຝາກະຈາດຫັ້ນແຫຼະເນາະ ເພິ່ນວ່າຊິເປັນໄປໄດ້ກັນເນາະ. ຝາກະຈາດກໍເບິດ ເບິດ ລາເກແປນເຊີດນະ. ແຕ່ວ່າເພິ່ນວ່າຢາກໄດ້ແຜ່ນປູ ກະອາກີເລີຍ ກະແປນເຊີດ ກະຈາດ. ມັນຕະນະອາເທົ່າຢູ່ຕະເອົານະ ຕໍ່ບົດ ມີແຕ່ໄປອັນນັ້ນນະ. ເຮືອນອັນນີ້ຫັ້ນ ເຮົາໄດ້ຍິນພໍ່ເຖົ້າລາວວ່າຄົນມາຊ່ອຍບໍ່? ໂດຍ. ເພິ່ນມາຊ່ອຍເຮັດ ມາຊ່ອຍບໍລິຈາກຊ່ອຍກັນ ອັນຄົນໃນບ້ານນີ້ບໍ່? ໂດຍ. ເພິ່ນວ່າຜູ້ນີ້ເຈັບແຕ່ກ່ອນເດ້ ທາງເມຍເພິ່ນເຈັບຕອນນັ້ນ ແລ້ວກໍຄົນໝົດບ້ານມາຊ່ອຍກັນ. ເວົ້າງ່າຍໆກໍມີແຕ່ເຈົ້ານີ້ນະ ໃນບ້ານນີ້ໜັກກວ່າໝູ່ບໍ່? ຄອບຄົວຊຸມເຈົ້າ. ໂດຍ ແມ່ນແຫຼະ. ຖືວ່າທຸກຍາກກວ່າໝູ່ນະ ເວົ້າງ່າຍໆກໍໄດ້. ໂດຍ. ຊື້ຢາກໄດ້ໄມ້ແປ້ນ ແຕ່ໄມ້ແປ້ນ ອັນນີ້ຍັງພໍໄດ້ຢູ່ບໍ່ນີ້? ໄດ້ຢູ່ເນາະ. ໄດ້. ຄວາມໝາຍວ່າໂຄງຮ່າງມັນຫັ້ນນະ ອັນນີ້ຍັງໄດ້ຢູ່ນີ້ບໍ່? ມາກະລວງນີ້ເຕະເຢມິດ. ໄມ້ວິກແມ່ນບໍ່ນະບ່າວ? ແມ່ນ. ຍັງຈັກແລ້ວມັນຊິທົນຫຼືບໍ່ທົນ ເຮົາກໍ ກໍໄດ້ຢູ່ ແຕ່ວ່າບໍ່ຫຼາຍປີຫັ້ນແຫຼະ. ອັນນີ້ ບໍ່ເຫິງດອກອັນນີ້ນະ. ເລື່ອງມີແບບນີ້ກໍ ຄຳແບະກໍຈຸຣາ ແລ້ວກໍເອດຍານກໍເອດອາກະຣາ. ເພິ່ນວ່າໄມ້ວິກນີ້ກໍຕ້ອງເອົາໂຕແຮງໆ ເພິ່ນວ່າເອົາແຕ່ໂຕມັນແຫ້ງແລ້ວ ໂຕມັນຕາຍແລ້ວ ຄັນໂຕມັນເປັນ ເພິ່ນວ່າບໍ່ກ້າເອົາ. ມັນເສຍຫາຍ. ກໍແມ່ນຫັ້ນແຫຼະ ກໍເຂົ້າໃຈຢູ່ ແຕ່ຄວາມໝາຍວ່າຖ້າເຮົາເຮັດໃໝ່ເບິດເລີຍ ມັນກໍເບິດຫຼາຍຢູ່ແລ້ວ ເວົ້າເລື່ອງເຮັດເຮືອນຫັ້ນນະ. ແຕ່ຄວາມໝາຍວ່າເອື້ອຍເພິ່ນວ່າຢາກຊ່ອຍສ້ອມແຊມ ຄັນວ່າພໍຊ່ອຍໄດ້. ເພິ່ນວ່າເຮົາກໍຈັກຊິວ່າແນວໃດພີ່ນ້ອງເອີຍ. ສັງກະສີນີ້ກໍພໍໄດ້ຢູ່ ພໍໄດ້ຢູ່ສັງກະສີທີ່ ຄືອ້າຍກົບ ຝາກະຈາດ ຄັນຈັ່ງຊິຊ່ອຍໃສ່ກໍໄດ້ ກັບນີ້ແຫຼະ ແປ້ນປູນີ້ແຫຼະ ເບິ່ງຊົງ. ວ່າ ເພິ່ນຖາມວ່າ ເຈົ້າ ພໍ່ເຈົ້ານະ ລູກຫຼ້າບໍ່? ຂ້ອຍວ່າແມ່ນ ລູກຫຼ້າຜູ້ຊາຍ. ນັ້ນແຫຼະ ແລ້ວຈັ່ງວ່າກັນເດີນະບ່າວ. ໂດຍ ຂ້ອຍເມືອປະກ່ອນເດີ ແນວໃດກະມີໂອກາດຊິມາຢາມໃໝ່. ຢູ່ດີມີແຮງເບິດທຸກຄົນເດີ. ຈ້າ. ໂຊກໝານ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຢູ່ດີມີແຮງ. ເດີ ໂດຍ ຂອບໃຈ ຂອບໃຈ. ໂອເຄ ໄປນັ້ນເດີ ໄປປະກ່ອນ ບາຍບາຍ. ໂອ້ ຖອຍໜ້ອຍໜຶ່ງນະ ແມ່ນລຽບຮ້ອຍແລ້ວເດ້ນີ້ພີ່ນ້ອງເອີຍ. ແຕ່ວ່າທາງນີ້ບໍ່ໄດ້ແລ້ວນະ ບ່າວວ່າເນາະ ໃສ່ເນາະ ບໍ່ໄດ້ແລ້ວ ໄປບໍ່ໄດ້ນີ້ ເຫັນບໍ່? ງົບງົບ. ແຕ່ວ່າຢ່າໄປນະທາງນັ້ນນະ. ບໍ່ໄດ້ເນາະນີ້ເນາະ. ໄປເມືອເຮົາ. ໂອເຄ. ຊຶບ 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 ຊຶບ. ເອົ້າ ກະຈົກຄືໄປນັ້ນນະ. ໂອ້ຍເນາະ. ຢ່າມີຄົນຕຳ. ຢ່າມີຄົນຕຳໄປ ລະບົບລວນແຫຼະ. ໄປ ເຮົາກັບນ້ອງໄຊກໍຊິຂໍໂຕກ່ອນ ເພາະວ່າເດັກນ້ອຍຫຼາຍແຮງພີ່ນ້ອງເອີຍ ຕ້ອງລະວັງກ້ອງໃນກະປານນັ້ນ. ເດັກນ້ອຍເພິ່ນມາເບິ່ງກໍ ໂອ້ ຖືວ່າໂຊກຫຼົ່ນທັບຖົມລາວ ກໍດີໃຈນຳລາວຫຼາຍໆ ພີ່ນ້ອງເອີຍ ໄດ້ເອົາເຄື່ອງຂອງມາມອບໃຫ້ລາວແລ້ວມື້ນີ້ກະ ແລ້ວກະບ່າວລີກໍຖາມເລື່ອງເງິນເລື່ອງທອງວ່າເຮົາຊິມອບໃຫ້ໃຜຈັ່ງໃດ ແລ້ວກໍຍັງໄຄຢູ່ ມີລູກຊາຍລາວເນາະ ໄຊເນາະ ເພິ່ນກໍພໍຮູ້ເລື່ອງແດ່ນະບ່າວ ເພິ່ນກໍຄືຊິໂອເຄຢູ່. ລູກຊາຍລາວກໍເພິ່ນລາວໃຫ້ແນະນຳໃຫ້ມອບໃຫ້ຜູ້ນີ້ ແມ່ຕູ້ຜູ້ແຂວວອງຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຜູ້ພໍ່ລາວກໍຮູ້ສຶກວ່າຕາລາວກໍບໍ່ຄ່ອຍຢາກເຫັນຫັ້ນນະ. ບ່າວລີເອົາເງິນໃຫ້ 100,000 ມື້ນັ້ນກໍເບິ່ງຢູ່ໃບຫຍັງໃບຫຍັງຫັ້ນນະ ແລ້ວບໍ່ຄ່ອຍຢາກຈັກ ກໍຝາກເພິ່ນໄວ້ຫັ້ນແຫຼະ ໃຫ້ເພິ່ນປັນກັນໃຊ້. ດີໃຈນຳຫຼາຍໆເນາະ ມີແຕ່ ຂອບອົກຂອບໃຈຫຼາຍໆ ທາງ ອັນນ່າ ຜູ້ໃຫຍ່ໃຈດີຢູ່ທາງບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວເນາະ ທີ່ເພິ່ນໃຫ້ບ່າວລີເປັນສະພານບຸນມາມອບເຄື່ອງຂອງໃຫ້ ແບບຈັດໜັກຈັດເຕັມ ທີ່ແບບດົນໆເທື່ອຊິໄດ້ມາມອບແບບນີ້ຫັ້ນນະ ພີ່ນ້ອງ. ກໍຖືວ່າດີໃຈແທນຄອບຄົວເຂົາເຈົ້າຫຼາຍໆ ແລ້ວກໍຂອບໃຈນ້ອງໄຊນຳມາເປັນລ່າມໃຫ້ ພີ່ນ້ອງເອີຍເນາະ. ກັບນາວາຊິຊື້ອັນນັ້ນໃຫ້ເຈົ້າ. ເອົາ ເຈົ້າວ່າອັນສາຍ ມື້ນັ້ນມານຳບ່າວລີ ສາຍມັນຂາດ. ບໍ່ເປັນຫຍັງກໍໄດ້. ບໍ່ ເອົານາວາຊື້ໃຫ້. ບໍ່ ນ້ຳໃຈ ນ້ຳໃຈ ນ້ຳໃຈ. ບໍ່ເປັນຫຍັງ. ເຈົ້າຮັບ ບໍ່ ເຈົ້າຮັບກ່ອນ ຮັບນຳອ້າຍກ່ອນ. ນ້ຳໃຈ ນ້ຳໃຈ. ບໍ່ເປັນຫຍັງນະ. ສາຍສາກເພິ່ນຂາດມື້ນັ້ນນະ. ເອົານີ້ເດີ ນາວາໃຫ້ເດີ. ເອົາ ບໍ່ເອົາ. ເປັນຫຍັງ ເຮົາຊື້ແລ້ວ. ນາວາບໍ່ເວົ້ານຳໃດ. ບໍ່ນະ ເຮົາຊື້ແລ້ວ. ເອົາກ່ອນ ເອົາກ່ອນ ຮັບກ່ອນ. ບໍ່. ເອົາ ຢູ່ດີມີແຮງ ຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີເນາະ. ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ສົມຄວາມມຸ່ງມາດປາດຖະໜາ. ໄປກ່ອນ ສະບາຍດີ. ສະບາຍດີ. ບາຍບາຍ. ໂດຍ.